ະບາຍດີເນາະ ມາພົບກັບຊ່ອງນັກລ່າຫາກິນຄືເກົ່າ. ມື້ນີ້ອອກມາຫາລ່າເນາະ ບໍ່ໄດ້ລ່າມາ 2-3 ອາທິດແລ້ວເນາະ ບໍ່ມີເວລາ ບໍ່ຮູ້ວ່າຊິໄປເລາະທາງໃດເລີຍ ເພາະວ່າເຮົາບໍ່ໄດ້ມາດົນແລ້ວ ເຮົາກໍບໍ່ຮູ້ຕົ້ນໝາກເນາະ. ຄືເຮົາມາຕະຫຼອດແລ້ວ ຮູ້ວ່າຕົ້ນໝາກຕົ້ນນີ້ໃກ້ຊິສຸກບໍ່ ຫຼືຈັ່ງໃດເນາະ. ມາຫຼາຍຄົນຢູ່ໃນມື້ນີ້ເນາະ ມາທີມງານນຳກັນສີ່ຄົນ ກະແຈກກະຈາຍກັນໝົດທຸກຄົນແຫຼະ. ມີນ້ອງຜູ້ໜຶ່ງເນາະ ໃຫ້ລາວນັ່ງໝາກອັນ ໝາກກໍເນາະ ໝາກກໍຂີ້ນົກ ໝາກກໍເລີ່ມສຸກລະ ໃຫ້ລາວນັ່ງຢູ່ລຸ່ມ ເພາະວ່າເຫັນຮອຍກິນຫຼາຍ ແລ້ວກະເຮົາເຫັນກະໄນໂຕໜຶ່ງເນາະ ເຮົາບໍ່ທັນຍິງ. ຈັ່ງໃດຕິດຕາມນຳກັນເນາະ ຊິບໍ່ໝານຫຼືບໍ່ໝານ. ຄິດວ່າໜ້າຈະໄປເລາະຫາທາງເທິງເນາະ ຫາຕົ້ນໝາກເທີນ ກະຊິເບິ່ງຕົ້ນໝາກປັງແດ່ ຄັນໝາກປັງບໍ່ທັນໝົດນະ. ແຕ່ວ່າຕົ້ນເກົ່າທີ່ເຮົາຍິງໄດ້ຫຼາຍໆຫັ້ນແຫຼະ ແມ່ນໃຫ້ນ້ອງໄປເນາະ ແຖວໝາກເດືອນຕາວໝາກຫຍັງ ມີຮອຍເງິນບີບມາຫຍັງ. ເຮົາຊິຂຶ້ນໄປເບິ່ງໝາກເທີນນີ້ ແລ້ວກະຊິເລາະຂຶ້ນໄປຕາມທາງເນາະ ເລາະຍິງຕາມທາງ ກະຕິດສະໂຄບເນາະ ສະໂຄບໃສ່ປືນຮຽບຮ້ອຍລະ. ດຽວຊິໄປຕັດເອົາຂ່າເນາະ ຂ່າລະຄ່ອຍເລາະຍິງຂຶ້ນເມືອ ຈຽກຫອກຈຽກຫຍັງຂຶ້ນໄປແດ່ ພໍມີແນວອັນເຊົາເມື່ອຍເຊົາຫຍັງເນາະ. ໂອເຄ ຕິດຕາມນຳກັນ ຈະໝານຫຼືບໍ່ໝານ. ກະຈອນ ກະຈອນ. ຕອນແລກແຮງໝານເນາະ ກະຈອນ ກະຮອກບໍ່ຖືກຊ້ຳເນາະ ກະຮອກນ້ອຍ. ກະຈອນມັນໜ້າຈະມາກິນໝາກເປົາແຫຼະເນາະນີ້. ກະຮອກກະໄນມາກຂະໜາດອັນນີ້ ກະຮອກກະກິນ. ໂອ້ ມີໝາກປັງນຳໄດ໋ຕົ້ນນີ້ນະ ຮອຍກິນຊະຢູ່ເນາະນີ້ ໝາກປັງກະກິນ. ແຕ່ວ່າເບິ່ງອັນນີ້ເນາະ ສະເຫຼີມແທ້ສະເຫຼີມວ່າ ປືນລົມນີ້ ແລ້ວລະປືນລົມນີ້ ເຮັດຫຍັງບໍ່ໄດ້ແນວນີ້ ອໍເນາະ. ເລາະກ່ອນເນາະ ເມື່ອຍເລາະ ຄ່ອຍມາເບິ່ງໂຕນີ້ເນາະ. ໂຕນີ້ກໍໜ້າຈະໄດ້ຍິງຢູ່ນີ້ ເບິ່ງຮອຍ ມີໝາກປັງແດ່ ມີເປົາແດ່ ຕິດກັນຢູ່. ກະຮອກທ້ວງ ກະໄດ້ເນາະ ແຕ່ຮົກໂພດ ຄືຊິບໍ່ໄດ້ລົງໄປເຈາະເບິ່ງດອກ. ຍ່າງມາຕັດຂ່າເນາະ ມາເຫັນລິງ ລິງກິນໝາກອັນຫາດເນາະ ຫາດໃຫຍ່ ບໍ່ໄດ້ຖ່າຍໃຫ້ເບິ່ງຊ້ຳເນາະ ມັນໄປໄວໂພດ. ນີ້ ກິນຕົ້ນນີ້ ລິງປະມານ 20 ປາຍໂຕເນາະ ລິງໃຫຍ່ເຕີບ. ນີ້ມັນກິນ ມັນໂຍນລົງມາ ແມ່ນໝົດເລີຍເນາະ ເຫຼືອງໆ ທັງລຸ່ມນີ້. ໂອ້ ຮອຍມັນກິນນະ ປາໂທ້ ລິງ 20 ປາຍໂຕເນາະ ກິນເນາະ. ມັນສັ່ນລົງມາກະປະໂທເນາະ. ຄັນຢູ່ກາງດົງກາງຫຍັງນີ້ຄັກເນາະ ອັນນີ້ເນາະ. ຄັນກາງດົງແລ້ວແມ່ນພວກເໝັ້ນພວກເຫງັນກໍມາກິນເນາະ ແຕ່ວ່າອັນນີ້ມັນຢູ່ອັນນັ້ນໂພດ ມັນຢູ່ແຄມທາງໂພດເນາະ. ແມ່ນໝົດເນາະ ທັງລຸ່ມ ປາໂທ້ ແມ່ນຮອຍກິນເນາະ. ບໍ່ແນ່ໃຈວ່າກະຮອກກະກິນບໍ່ເນາະ. ເມື່ອກີ້ນີ້ຍິງກະຮອກກະບໍ່ຖືກເນາະ ກະຮອກໃກ້ໆ ກະມັນທ້ວງເນາະ ມັນຍິງປະມານ 2 ແມັດນີ້ແຫຼະ ຍິງໄປຖືກຂາຫຼັງມັນນີ້ແຫຼະ ແລ້ວມັນໄຕ່ໜີເສີຍເນາະ. ສ່ວນກະຈອນມັນຖືກແລ້ວເນາະ ຍັງບໍ່ໄດ້ໄປເກັບຊ້ຳ. ເຮົາເຫັນກະຮອກທ້ວງແລ້ວ ເຮົາມາຍິງກະຮອກກ່ອນ. ໂອເຄເນາະ ດຽວເລາະຕໍ່ກ່ອນ. ສວຍຫຼາຍແລ້ວ ມື້ນີ້ມາສວຍມື້ນີ້ນະ. ຕົ້ນໝາກຂາວຕົ້ນນີ້ເນາະ. ເຮົານັ່ງທິດແລ້ວນີ້ ອີກຕົ້ນໜຶ່ງຫັ້ນລະແມ່ນຮອຍກິນຫຼາຍລະ ແຕ່ວ່າບໍ່ມີຮອກ ຮອກມາສອງໂຕ. ຢ້ານແມ່ນອັນນັ້ນຫັ້ນ ຢ້ານແມ່ນໂຕເຈຍໂຕຫຍັງເນາະ ກິນເນາະ. ໂອ້ ອັນນີ້ກໍຫຼາຍຢູ່ແລ້ວເນາະ ແຕ່ເປັນຮອຍບີບຢູ່. ໂອ້ ຂາວເຜືອກເລີຍເນາະ ລຸ່ມນີ້ເນາະ. ໂຕຫຍັງເນາະມາກິນນີ້ເນາະ. ເຈຍບໍ່ ຫຼືໂຕບ່າງບໍ່? ໂຕບ່າງນີ້ ຖ້າເບິ່ງຕອນແລງເນາະ ເຮົາຈຶ່ງດັກເບິ່ງ. ຖ້າວ່າເຮົາຍັງໄດ້ມາທາງນີ້ ຄັນເຮົາບໍ່ເລາະໄປທາງອື່ນ ແມ່ນໝົດເລີຍ ຂາວຂະໜາດ. ມີສອງຕົ້ນເດ້ເນາະ ມີຕົ້ນນ້ອຍອີກຕົ້ນໜຶ່ງ. ມັນຢູ່ແຄມທາງໂພດ ເສຍດາຍອັນດຽວນີ້. ຄັນວ່າຢູ່ກາງປ່ານີ້ເຮົານັ່ງແທ້. ອັນນີ້ແຄມທາງເກີນເລີຍ ບໍ່ໝັ້ນໃຈປານໃດເນາະ. ຄັນວ່າຈຳເປັນແທ້ ບໍ່ມີບ່ອນນັ່ງ ຄ່ອຍມານັ່ງເນາະ. ມີກໍເທີນຢູ່ຝັ່ງນັ້ນເນາະ ກໍເທີນເນາະ. ໄປເບິ່ງກໍເທີນຫັ້ນກ່ອນ ສຸກແລ້ວບໍ່? ກໍເທີນນີ້ຮູ້ສຶກວ່າສຸກບໍ່ພ້ອມກັນເນາະ. ທາງນັ້ນລະເຮົາຍິງເກືອບໝົດລະ ແຕ່ວ່າຕົ້ນນີ້ຍັງບໍ່ທັນສຸກ. ແຕ່ວ່າໄດ້ 2 ອາທິດລະ ດຽວເຮົາເຂົ້າໄປເບິ່ງວ່າອາທິດນີ້ຊິນັ້ນບໍ່ ຊິສຸກແລ້ວບໍ່. ຮອດແລ້ວເນາະ ກໍເທີນເນາະ ຖືວ່າຈົບຂ່າວ. ມີຄົນມານັ່ງກ່ອນລະ ຫາມານັ່ງໃໝ່ໆຢູ່. ເບິ່ງຮອຍກິນນີ້ກໍມີຢູ່ເດ້ເນາະ. ນີ້ເຂົາໜ້າຈະນັ່ງມື້ວານນີ້. ໂອ້ຍ ອຸດສ່າຈອງແມ່ນຕະຫຼອດເນາະ ກໍເທີນຄົນນີ້ເນາະ. ໝາກມັນສຸກຈະແດງໆຊີ້ລະ. ຢູ່ເທິງຍັງຫຼາຍໝາກເນາະ. ແຕ່ວ່າມີເອົາລູກແມັກມານັ່ງນີ້ແມ່ນຈ້ຳຈີ້ເລີຍ ມັນຂຶ້ນມານີ້. ຄິດວ່າຊິມາເປັນຜູ້ທຳອິດເນາະ ແຕ່ວ່າບໍ່ໝານ ໂຊກບໍ່ໝານ ເຂົ້າມາກ່ອນ. ເບິ່ງຮອຍກ່ອນເນາະ. ໂອ້ ໂອ້ ຮອຍກັດເກົ່າຫຼາຍ ຫຼາຍວ່າ. ອໍ ເນາະ ເສຍດາຍເນາະ ເຂົາຍິງກ່ອນເນາະ. ອໍ ເພາະວ່າເຂົາຍິງໄດ້ປະມານອາທິດໜຶ່ງນີ້ແມ່ນເຮົາກໍຊິຍິງເລີຍນີ້ເນາະ. ແຕ່ວ່າເຮົາຫາມານັ່ງມື້ວານນີ້ ໜ້າຈະຫຼາຍບາດຢູ່ ເບິ່ງນີ້ ເບິ່ງຮອຍມາເກັບກະຮອງ. ຈົບ. ໂອ້ ໄປເບິ່ງອີກຕົ້ນໜຶ່ງເນາະ. ແຕ່ວ່າໄກໂຕນີ້ ສ່ຽງໄປເລີຍ. ຄັນບໍ່ມີແທ້ ເຮົາຊິກັບໄປຫາກໍໝາກປັງແຖວນັ້ນ. ກໍໝາກປັງ ກໍໝາກໝີ່ ເຫັນນ້ອງວ່າໝາກໝີ່ຕົ້ນໜຶ່ງນີ້ແມ່ນກະຮອກກິນຫຼາຍ ຮອຍກະຮອກຫຼາຍ ແຕ່ວ່າມັນເປັນສະເລີມກວ້າງ ແລ້ວລາວຍິງບໍ່ໄດ້. ຄັນເຮົາໄປນັ່ງບ່ອນຫັ້ນ ເຮົາຍິງຢູ່ປາຍມັນເລີຍ ໜ້າຈະໄດ້ຢູ່. ເຫັນເນາະ. ເຫັນບໍ່ ດັກກະຮອກເນາະ. ເມື່ອກີ້ນີ້ເຮົາຍ່າງຕາມທາງມາເນາະ ເຫັນກະຮອກມາກິນໝາກເປົາຢູ່ນີ້ ມັນແລ່ນໄປຫັ້ນ. ເຮົາຍິງຢູ່ຫັ້ນເນາະ ຕົກລົງໄປເກັບເອົາລະ ຖືວ່າໝານລະ. ກະຮອກໂຕໜຶ່ງ ນ້ອງລາວຈຽກຮອກມາໄດ້ສອງສາມໂຕ ລາວຈຽກນະ ແຕ່ວ່າເຮົາຈຽກຕາມທາງບໍ່ທັນມາເນາະ ບໍ່ໃຫຍ່ປານໃດ. ພໍດີມັນຍັງຄາບໝາກຢູ່ເນາະ ຍິງເລີຍ. ອໍ ຊິເປັນຈັ່ງໃດບຸເລີຍເນາະ ຟ້າຝົນນີ້ເບິ່ງແມ ມືດຄຶ້ມມາແລ້ວ ລົມນີ້ ມີຝົນຝອຍມາລະ. ຕົ້ນບັກເທີນອີກຕົ້ນໜຶ່ງກໍຍັງບໍ່ທັນລົງໄປເນາະ ຮົກຂະໜາດ ຈະຊິລົງໄປຮອດບໍ່ນີ້. ໄປເບິ່ງກໍເທີນກ່ອນນີ້ເນາະ ເບິ່ງຕົ້ນສຸດທ້າຍລະ. ຖ້າວ່າບໍ່ມີ ເຮົາກໍກັບໄປຫາຕົ້ນໝາກທີ່ເຮົາເຫັນໄວ້ພຸ້ນ. ຄັນວ່າເຮັດແນວນີ້ບໍ່ໄດ້ ເພາະວ່າມັນຄ່ຳແລ້ວ ມັນເປັນຟ້າຝົນແບບຊີ້ຫັ້ນ ມັນມາມືດໆນະ ກະຮອກນະ. ນີ້ມັນຍັງເລາະເນາະ. ຝົນຫຼິ້ນງານແລ້ວພີ່ນ້ອງເອີຍ. ດັນເລາະບໍ່ຮອດໃສຊ້ຳເນາະ ຝົນເຮັດເສັ້ນຊ້ຳເນາະ. ດີແຕ່ເອົາຄັນຮົ່ມມານຳ ຍາມນີ້ຂາດບໍ່ໄດ້ຄັນຮົ່ມເນາະ. ຕົກປັບເຮົາກໍກາງເລີຍ ຍັງໄຄເນາະ. ໂອ້ ຕົວທາກກໍພໍຕົວທາກ ຫຼາຍແທ້ຫຼາຍວ່າ. ບໍ່ຮູ້ວ່າຊິເຊົາບໍ່ຝົນນີ້ ຄັນລິນໝົດມື້ເລີຍນີ້ ແລ້ວເລີຍລະນີ້ ໂຄງການຍິງກະຮອກເຮົານີ້. ເຮົາຊິລົງໄປຫາກໍໝາກເທີນ ກໍຝົນຮຳແບບຊີ້ ບໍ່ຮູ້ວ່າຊິເປັນຈັ່ງໃດນີ້ ລົງໄດ້ບໍ່ນີ້. ຖ້າເບິ່ງຝົນເຊົາກ່ອນເນາະ ຈັ່ງຊິລົງເຂົ້າໄປເບິ່ງ. ກ້ວຍແຄ່ເນາະ ກ້ວຍແຄ່ມັນສຸກ ແຕ່ວ່າຍາມຝົນບໍ່ຢາກຄັກປານໃດເນາະ. ໂອ້ ຮອຍກິນນີ້ ໜ້າຈະແມ່ນກະໄນ ຫຼືວ່າກະຈອນນີ້ແຫຼະມາກິນນະ. ຫອມເດ້ໝາກກ້ວຍອັນນີ້ນະ ຮອຍກັດເນາະ. ມື້ເຊົ້ານີ້ເລີຍນີ້ນະ ໂອ້ ຫຼາຍຢູ່ເດ້ກັດ. ຄັນລູກແມັກມານັ່ງນີ້ກໍ ແຕ່ວ່າເນາະ ມີແຕ່ກະຈ້ອນເນາະ ນີ້. ໂອ້ ມັນກິນຢູ່ລຸ່ມ ນີ້ໜ້າຈະເປັນກະໄນນີ້ເນາະ. ອໍ ມັນຄາບມາກິນຢູ່ຕໍໄມ້ເລີຍ. ເຮົາມາເບິ່ງໝາກເທີນ ແຕ່ວ່າມາເບິ່ງກ້ອງຄັກໆ ແຕ່ວ່າບໍ່ແມ່ນໝາກເທີນຊ້ຳ. ເອົ້າ ຈັກໝາກອີ່ຫຍັງບໍ່ແຫຼະ ບໍ່ມີຫຍັງກິນຊ້ຳ. ເສຍຫາຍໝົດເນາະ. ບຸກປ່າລົງມາບໍ່ແມ່ນທຳມະດາເນາະ ເມື່ອຍແທ້ເມື່ອຍວ່ານີ້. ແຕ່ວ່າບໍ່ແມ່ນກອງໝາກເທີນ. ໂອ້ ເປັນນຳສຸດແລ້ວນີ້ ເຮົາເບິ່ງບໍ່ລະອຽດເນາະ ເຮົາຄິດວ່າແມ່ນໝາກເທີນ ເຮົາເບິ່ງໄກໆ ເຮົາສ່ອງກ້ອງ ເຮົາຄິດວ່າໝາກເທີນ ສຸດທ້າຍບໍ່ແມ່ນ ເສຍຂອງໝົດເນາະ. ເມື່ອຍເລາະລະ ກັບໄປຫາຕົ້ນໝາກບາດນີ້. ຝົນກະເລີ່ມເຊົາລະ ຕິດສະໂຄບກະຕິດບໍ່ໄດ້ລະ ມັນມົວຢູ່. ຖ້າມັນຝົນຄັກໆ ຝົນແລ້ວຄັກໆ ລະ ເຮົາຈຶ່ງເຊັດກ້ອງໃໝ່ໆ ເນາະ ເກັບໃໝ່ແລ້ວຈຶ່ງວ່າກັນ. ຕັດສິນໃຈນັ່ງຕົ້ນໝາກອັນນີ້ເນາະ ໝາກຟອງເນາະ ເປັນໝາກຂາວໆ ຢູ່. ເມື່ອກີ້ນີ້ເຮົາມາເຫັນຮອກສອງໂຕເນາະ ໂຕໜຶ່ງຢູ່ເທິງນີ້ ໂຕໜຶ່ງຢູ່ນີ້ ຍໍຍິງບໍ່ຖືກຊ້ຳເນາະ. ມັນຢູ່ແຄມທາງ ແຕ່ວ່າຕອນນີ້ 2 ໂມງ ເຫັນຮອກຂຶ້ນມາແລ້ວ ກໍເລີຍຊິນັ່ງໂຕນີ້ເນາະ. ຕິດຕາມນຳກັນເນາະ ວ່າຈະມາບໍ່. ຮຽບຮ້ອຍເນາະ ກະຮອກ. ມາແລ້ວເນາະ ມາໂຕທຳອິດຂອງຕົ້ນນີ້. ເຮົາມາເຈີທຳອິດຫັ້ນນະ ເຫັນສາມໂຕນະ ເຫັນສອງໂຕເນາະ. ເສຍດາຍ ຍິງບໍ່ຖືກ ເຮົາບໍ່ໄດ້ເຮັດຫ່າງເນາະ ເຮົາຍົກຍິງເລີຍ ມັນລະສູງໜ້ອຍໜຶ່ງ ປະມານ 20 ແມັດເນາະ ເລີຍບໍ່ຖືກ. ໂອເຄເນາະ ມັນຊິມາຕື່ມບໍ່? ຊ້ຳມາເລີຍເນາະ ຮຽບຮ້ອຍ ໂຕທີສອງເນາະ. ໂຕທີສາມເນາະ ມັນມານຳພື້ນດິນເລີຍເນາະ ມັນເຕັ້ນມາຕ່ຳໆ ຕາມສະເລີມນີ້ເລີຍນີ້ ເກືອບມັນເຫັນເຮົາເນາະ. ໂອເຄ ມັນມາແລ້ວ ສາມໂຕແລ້ວ. ຮຽບຮ້ອຍເນາະ. ຮຽບຮ້ອຍແລ້ວ ກະຈອດ. ຢູ່ຕົ້ນໝາກເທີນກໍມາແລ້ວເນາະ ດຽວໄປຫາຕົ້ນໝາກເທີນອີກ. ຊ້ຳເອົາກະຈອນເນາະ ຊ້ຳນີ້ກໍຍັງຄ້າງ ເປັນໜາມບໍ່ເນາະ. ອັນນີ້ບໍ່ໜຽວ. ໂອ້ຍ ຕາໃດຊິ ເປັນຊິຕົກເນາະ ເນາະ ສົງໄສເປັນໜາມ. ນ້ອງຍິງຊິງ່າໄມ້ເອົາເນາະ ຖືກບໍ່? ຕາຍແທ້ ບໍ່ຕົກ. ໝຸນມາແລ້ວບັດນີ້. ຍິງໃສ່ງ່າແລ້ວກໍບໍ່ຖືກເນາະ ເບິ່ງ ເອົາໃໝ່. ອອກຂວາໜ້ອຍໜຶ່ງ ມືບໍ່ທ່ຽງ. ວ້າຍ ນັ້ນເດ ບໍ່ຍອມຕົກ. ລູກປືນກໍໝົດໂມ່ລະ. ຕອນນີ້ 5 ໂມງແລ້ວເນາະ ແຕ່ວ່າກໍຮອກ ແຕ່ວ່າມີຈັດຢູ່. ເຮົາທ່ຽວຍິງສອງຕົ້ນເນາະ ຢູ່ຕົ້ນໝາກຟອງນີ້ແດ່ ແລ້ວກໍຕົ້ນໝາກເທີນ. ເຮົານັ່ງຢູ່ຕົ້ນໝາກຟອງນີ້ ໄດ້ຍິນສຽງໝາກເທີນຕົກປົກປັກ ປົກປັກ ປົກປັກ ແລ້ວເຮົາກໍນຳໄປຍິງຢູ່ຕົ້ນໝາກເທີນເນາະ. ຖືວ່າຢູ່ຕົ້ນໝາກເທີນໄດ້ສອງໂຕລະ ແລ້ວກໍຢູ່ຕົ້ນໝາກຂາວໆນີ້ ຖືວ່າໄດ້ກະຮອກສາມໂຕເນາະ ກັບກະຈອນໂຕໜຶ່ງຍັງຄາຢູ່ເທິງຫັ້ນ. ຄ່ຳໆ ເຮົາຈຶ່ງອັນນັ້ນ ຄ່ຳໆ ເຮົາຈຶ່ງຍິງຊ້ຳເອົາເນາະ. ນີ້ເຫັນຢູ່ ເຫັນ ຍັງບໍ່ໄດ້ຍິງໂຕໜຶ່ງເນາະ ຮອກເນາະ ມັນມາ ບໍ່ຮູ້ວ່າຂີ້ລັກຂະໜາດເນາະ ມາແລ້ວມັນແລ່ນເອົາໝາກ ລິບໄປລິບມາ ລິບໄປລິບມາເລີຍ ບໍ່ທັນຍິງເນາະ. ເຫັນເນາະ ຖ້າຄ່ຳກ່ອນບາດນີ້ນະ ຊິເປັນຈັ່ງໃດ ຊິໄດ້ຍິງຈັກບາດ. ໂອເຄເນາະ ຄ່ຳແລ້ວ. ຕອນຄ່ຳໆ ແລ້ວແມ່ນບໍ່ມີຮອກມາເນາະ ເຫັນຮອກນ້ອຍໆ ໂຕໜຶ່ງ ເຮົາບໍ່ຍິງມັນເນາະ ກໍຊິປະມານສ່ຳນ້ອຍກວ່າແອງຈ້ອນນີ້ຊ້ຳ. ກະຈ້ອນໂຕນີ້ຫັ້ນ ຄ້າງຫັ້ນ ເຮົາຊ້ຳເອົາຫົກເຈັດບາດພຸ້ນເນາະ ເຮົາຊ້ຳໂຕນີ້ປະມານ 4 ບາດ ແລ້ວກໍຍິງໃສ່ງ່າໄມ້ ບໍ່ຕົກ ໂຕນີ້ຂຶ້ນເອົາ ຂຶ້ນ ສັ່ນແທ້ສັ່ນວ່າຄ່ອຍຕົກເນາະ ມັນເກາະໜາມ. ກະຮອກ ກະຮອກຖືວ່າເຮົາຍິງປະມານແປດເກົ້າບາດເນາະ ມີໂຕໜຶ່ງຄ້າງ ກະຮອກເອົານ້ອຍຢູ່ ຄ້າງແລ້ວມັນ ເຮົາສັ່ນຈັ່ງໃດກໍບໍ່ລົງເນາະ. ໂຕນີ້ກໍເກືອບບໍ່ໄດ້ເນາະ ໄປຊອກຕອນຄ່ຳໆ ໂຕເຮົາຍິງໂຈກກໍໝາກເທີນເນາະ. ຜົນງານກໍຖືວ່າໝານຢູ່ໄດ໋ເຮົາເນາະ ເພາະວ່າເຮົາລຸຍສອງຕົ້ນເລີຍເດ້ມື້ນີ້ນະ ແລ່ນໄປແລ່ນມາ ກໍເທີນກັບໝາກຟອງເນາະ ໝາກຟອງ ຫຼືວ່າທາງທີ່ເຮົາມັກເວົ້າໝາກຂາວໆ ຫັ້ນແຫຼະ ກະຮອກເຂົ້າຢູ່ເນາະ ເຂົ້າສີ່ໂຕ. ແຕ່ວ່າຕອນເຮົາມານະ ເພິ່ນເຂົ້າສອງໂຕເນາະ ແຕ່ເຮົາຍິງ ບໍ່ທັນຍິງເນາະ ມັນຢູ່ປາຍ ເຮົາບໍ່ໄດ້ເຮັດຮ່າງເຮັດຫຍັງ. ແລ້ວກະອີກໂຕໜຶ່ງນະແມ່ນ ເຮົາໄປຫາກໍເທີນແລ້ວກັບມາຫາ ແລ້ວມັນເຫັນເຮົາແລ້ວມັນລີ້ແລ້ວບໍ່ເຫັນເລີຍເນາະ. ຖືວ່າສາມໂຕນີ້ບໍ່ທັນຍິງເນາະ ກໍໝາກຟອງຖືວ່າປະມານເຈັດໂຕ ກໍໝາກເທີນຫັ້ນມາປະມານຫ້າໂຕ ໝາກເທີນເນາະ ໄດ້ຍິງສີ່ ໄດ້ແຕ່ສາມເນາະ. ນັບເບິ່ງເນາະ ກະຮອກໄດ້ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ກະຮອກໄດ້ແປດໂຕເນາະ ກະຈອນອີກສອງ ພໍດີເປັນ 10. ເອົາ ໝານອີກແລ້ວ ເຮົາໝານອີກແລ້ວ. ທີມງານກະໄດ້ຍິນສຽງປືນຢູ່ເນາະ ກະຊິໄດ້ຢູ່ຜູ້ລະສີ່ຫ້າບາດເນາະ. ແຕ່ວ່າມີຕົ້ນໜຶ່ງ ຕົ້ນໝາກໝີ່ເນາະ ນ້ອງຊາຍລາວວ່າມັນຂຶ້ນປາຍເນາະ ລາວໄປເລາະແລ້ວມັນເຫັນ ມາກັບມາແລ້ວມັນຂຶ້ນປາຍ ແລ້ວ ບາດມັນລົງມາແລ້ວບໍ່ຮູ້ມັນລົງໄປທາງໃດເລີຍ. ກໍມາກັນນັ້ນ ໝາກມີຢູ່ຫັ້ນລະແມ່ນເຫັນປາຍຄັກນີ້ ອາທິດໜ້າເນາະ ອາທິດໜ້າເຮົາຊິໄປຈັດການເບິ່ງອາທິດໜ້ານະ. ພໍດີມັນສຸກຄັກ ພໍດີມັນຂຶ້ນຫຼາຍເນາະ ຮອກຫຼາຍແລ້ວລາວວ່າ 10 ປາຍພຸ້ນນະ. ໂອເຄ ຊິກັບໄປຫາທີມງານກ່ອນວ່າທີມງານໄດ້ໜ້ອຍໄດ້ຫຼາຍປານໃດ. ມາຮອດທີມງານແລ້ວບາດນີ້ນະ. ເປັນໃດຜ່ານມາມື້ນີ້ ເລາະເຕັມທີ່? ເລື່ອງ ອໍ ວ້າຍ ໄດ້ຮອດ 10 ແລ້ວ ເລື່ອງຢູ່ນະ. 10 ໄປຮອກນ້ອຍໆລະ. ເຮົາກໍໄດ້ 10 ຄືກັນ ແຕ່ວ່າກະຈອນສອງໂຕ. ຝີມືເຮົາກໍ ເນາະ ຜົນງານ ອັນແລກຂອງແທ້ໄປແລ້ວ ນ້ອງຊາຍຜູ້ໜຶ່ງ ນີ້ກໍໃນກ່ອນ ມະກໍ ອັນນີ້ຊິ ໂອ້ ອາທິດໜ້າຫ້າໂຕ ຊອກຍິງອັນ ຫ້າໂຕ ຂອງນ້ອຍສາມໂຕ ໄດ້ແຕ່ນ້ອຍວ່າ ມາແລ້ວເດ້ ຍັງຜູ້ໜຶ່ງ ເປັນຈັ່ງໃດ ສຽງປືນຄືວ່າບໍ່ຫຼາຍປານໃດ. ແໝ ໂຕມັນຈະກິນພ້ອມເດ້ບໍ່? ຄັກ ໄດ້ເຜົາໄດ້ມື້ນີ້ນະ ດັງໄຟເນາະ ເຜົາຕົວນ້ອຍກະຢ່າເນາະ 2-3 ໂລ. ລວມຜົນງານເນາະ ສີ່ຄົນ. ໂອ້ ຂອງເອເລ ໄດ້ກະຮອກ ກະຮອກກະໄນ 29 ໂຕເນາະ ແລ້ວກະແອນຈອນ ລວມເປັນ 30 ກວ່າໂຕເນາະ. ມາແລ້ວ ມາແລ້ວ ມື້ນີ້ນະ. ທີມງານກຳລັງເຜົາຢູ່ບາດນີ້ ເຜົາແມງເທິງເນາະ. ໂອເຄ ບາດນີ້ກໍຊິແບ່ງກະຮອກແບ່ງຫຍັງ ແລ້ວກໍຊິກັບກ່ອນບາດນີ້. ເຈີກັນໃໝ່ເນາະ ຄລິບຕໍ່ໄປເນາະ. ເຫັນນ້ອງຊາຍ ເຫັນອັນໝາກມີ່ຕົ້ນໜຶ່ງເນາະ ກະຮອກກິນຫຼາຍ ຄິດວ່າອາທິດໜ້າຊິໄປກໍມີຫັ້ນເນາະ. ເຈີກັນໃໝ່ຄລິບຕໍ່ໄປ.